ບໍ່ວ່າທ່ານຈະຮັບຟັງຢູ່ໃສ, ບໍ່ວ່າທ່ານຈະຮູ້ສຶກແນວໃດ, ຂໍຕ້ອນຮັບທ່ານເຂົ້າສູ່ສະຖານທີ່ອັນແສນອົບອຸ່ນ, ບ່ອນທີ່ເຮົາຈະຮັກສາໃຈຂອງເຮົາໄປນຳກັນ. ສະບາຍດີຜູ້ຟັງທີ່ໜ້າຮັກທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງໃນ Heal ໃຈ Podcast. ສະບາຍດີຜູ້ຟັງທຸກຄົນ ກັບເຊົ້າວັນເສົາທຳອິດຂອງປີ 2026. ມື້ນີ້ວັນທີ 3 ມັງກອນ, ຜ່ານປີໃໝ່ສາກົນມາໄດ້ສອງສາມມື້ແລ້ວເນາະ. ບັນຍາກາດການສະຫຼອງອາດຈະເລີ່ມຈາງລົງ ແລະ ຄວາມງຽບສະຫງົບຂອງວັນເສົາກໍເຂົ້າມາແທນທີ່. ມື້ນີ້ຮ່າງກາຍຂອງໃຜຫຼາຍໆຄົນອາດຈະກຳລັງສົ່ງສັນຍານບອກວ່າ ຂໍພັກອີກໜ້ອຍໜຶ່ງໄດ້ບໍ່? ມື້ນີ້ເຮົາຈະມາເວົ້າກັນໃນຫົວຂໍ້ ການອະນຸຍາດໃຫ້ຕົວເອງພັກຜ່ອນໂດຍບໍ່ຕ້ອງຮູ້ສຶກຜິດ. ເຄີຍບໍ່ທີ່ພໍວັນເສົາວົນມາຮອດ, ເຮົາວາງແຜນຢາກນອນຕື່ນສາຍໆ, ຢາກນອນເບິ່ງໜັງຢູ່ເຮືອນເສີຍໆ, ແຕ່ພໍເຮົາເຮັດແບບນັ້ນແທ້ໆ, ເຮົາພັດຮູ້ສຶກຜິດ, ຮູ້ສຶກວ່າຕົວເອງຂີ້ຄ້ານ, ຮູ້ສຶກວ່າກຳລັງເສຍເວລາໄປລ້າໆ, ໃນຂະນະທີ່ຄົນອື່ນໃນໂຊຊຽວມີເດຍກຳລັງໄປທ່ຽວ ຫຼື ໄປເຮັດກິດຈະກຳຕ່າງໆ. ຄວາມຮູ້ສຶກຜິດນີ້ມັນກັດກິນຄວາມສຸກໃນວັນພັກຂອງເຮົາໄປໂດຍບໍ່ຮູ້ໂຕ. ລອງມອງເບິ່ງໂທລະສັບມືຖືທີ່ຢູ່ໃນມືຂອງທ່ານ. ທຸກໆຄືນ, ເຮົາຍັງຕ້ອງສຽບສາຍສາກ ເພື່ອໃຫ້ແບັດເຕີຣີເຕັມ, ເພື່ອໃຫ້ມັນໃຊ້ງານໄດ້ຕໍ່ໃນມື້ໜ້າ. ຖ້າໂທລະສັບແບັດໝົດ, ເຮົາກໍແຄ່ລໍຖ້າໃຫ້ມັນເຕັມ. ເຮົາບໍ່ເຄີຍຮ້າຍດ່າໂທລະສັບວ່າ ເປັນຫຍັງຄືຂີ້ຄ້ານແທ້. ແລ້ວເປັນຫຍັງກັບຮ່າງກາຍ ແລະ ຫົວໃຈຂອງເຮົາເອງ ທີ່ເຮັດວຽກໜັກມາດົນກວ່າໂທລະສັບ, ເຮົາຄືບໍ່ຍອມອະນຸຍາດໃຫ້ມັນໄດ້ສາກແບັດຢ່າງສະຫງົບສຸກແດ່? ແຕ່ລອງມອງອີກມຸມໜຶ່ງ, ການພັກຜ່ອນບໍ່ແມ່ນເລື່ອງຂອງຄົນຂີ້ຄ້ານ, ແຕ່ມັນຄືສ່ວນໜຶ່ງຂອງໜ້າທີ່. ການນອນເສີຍໆ, ການນັ່ງຈິບກາເຟເບິ່ງທ້ອງຟ້າ ຫຼື ການບໍ່ເຮັດຫຍັງເລີຍ ຄືການຢຽວຢາ ແລະ ສ້ອມແຊມພະລັງງານ ເພື່ອໃຫ້ເຮົາກັບໄປໃຊ້ຊີວິດໄດ້ຢ່າງມີປະສິດທິພາບ. ຖ້າບໍ່ມີການພັກໃນມື້ນີ້, ກໍຈະບໍ່ມີແຮງໃນມື້ອື່ນ. ສະນັ້ນ, ວັນເສົາມື້ນີ້, ລອງເຮັດ unproductive time ຫຼື ເວລາທີ່ບໍ່ຕ້ອງມີປະໂຫຍດໃຫ້ຕົວເອງຈັກຊົ່ວໂມງ. ວາງໂທລະສັບລົງ, ປິດການແຈ້ງເຕືອນ, ແລ້ວລອງເຮັດໃນສິ່ງທີ່ໃຈຢາກເຮັດແທ້ໆ ໂດຍບໍ່ຕ້ອງຖາມຫາເຫດຜົນ. ຈະນອນຫຼັບຕາຟັງເພງ, ອ່ານໜັງສືກາຕູນ ຫຼື ຫຼິ້ນກັບແມວ. ບອກກັບຕົວເອງວ່າ ຂ້ອຍສົມຄວນໄດ້ຮັບການພັກຜ່ອນນີ້. ສຸດທ້າຍນີ້, ໃຜມັກລາຍການດີໆແບບນີ້, ຂໍຊ່ວຍເຫຼືອພວກເຮົາໂດຍການກົດໄລ, ກົດແຊເພຈໃຫ້ເຮົາແດ່ເດີ້, ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຜົນງານດີໆແບບນີ້ຕໍ່ໄປ. ແລ້ວພົບກັນໃໝ່ໃນຕອນຕໍ່ໄປ, ພວກເຮົາຈະຮັກສາຫົວໃຈຂອງເຮົາໄປນຳກັນ.